ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 32 ເພື່ອຍົກລະດັບຄວາມຮູ້ຄວາມສາມາດ ແລະ ຕອບສະໜອງບຸກຄະລາກອນນຳທ່ຽວທີ່ມີຄຸນນະພາບ. ພິທີເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 32 ໄດ້ໄຂຂຶ້ນໃນວັນທີ 5 ພຶດສະພາ 2025 ຢູ່ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ, ໂດຍມີທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຄະນະນຳສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມຍົກລະດັບຄວາມຮູ້ໃຫ້ແກ່ພະນັກງານນຳທ່ຽວນີ້ ແມ່ນປະຕິບັດຕາມທິດຟື້ນຟູການທ່ອງທ່ຽວ ແລະ ສະພາບການທ່ອງທ່ຽວຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ລວມເຖິງການບໍລິການໃນປັດຈຸບັນທີ່ຍັງພົບກັບຄວາມຫຍຸ້ງຍາກ, ບາງບັນຫາທີ່ເປັນສິ່ງທ້າທາຍ, ໂດຍສະເພາະທາງດ້ານການບໍລິການ, ເຊິ່ງເຫັນມີຂໍ້ມູນທີ່ຊັດເຈນວ່າມີການຂາດແຄນແຮງງານໃນຂະແໜງທ່ອງທ່ຽວ. ນີ້ເປັນບັນຫາທີ່ກຳລັງປະເຊີນຢູ່. ແມ່ນບັນຫາການຂາດແຄນພະນັກງານນຳທ່ຽວ ສົ່ງຜົນໃຫ້ຫຼາຍບໍລິສັດບໍ່ສາມາດໃຫ້ບໍລິການທີ່ຮັບປະກັນຄຸນນະພາບການບໍລິການການທ່ອງທ່ຽວໄດ້. ສະນັ້ນ, ອີງໃສ່ພາລະບົດບາດ ແລະ ແຜນກິດຈະກຳປະຈຳປີຂອງສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ຈັດຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 32 ຄັ້ງນີ້ຂຶ້ນ ເພື່ອສ້າງຖັນແຖວພະນັກງານນຳທ່ຽວໃຫ້ມີຄວາມເຂັ້ມແຂງ, ມີຄຸນນະພາບ ແລະ ມີຈຳນວນພຽງພໍກັບຄວາມຕ້ອງການຕົວຈິງຂອງການທ່ອງທ່ຽວລາວ. ການຝຶກອົບຮົມໃນຄັ້ງນີ້ຈະໃຊ້ເວລາ 50 ກວ່າວັນ. ຜູ້ເຂົ້າຮ່ວມເກືອບ 100 ຄົນຈະໄດ້ຄວາມຮູ້ເພີ່ມຕື່ມກ່ຽວກັບການທ່ອງທ່ຽວລາວ, ໂດຍສະເພາະຈາກກົມຄຸ້ມຄອງທຸລະກິດການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ ແລະ ກົມໂຄສະນາການທ່ອງທ່ຽວ, ຮວມໄປເຖິງສະມາຄົມທຸລະກິດທ່ອງທ່ຽວ ແລະ ສະມາຄົມພະນັກງານນຳທ່ຽວ. ໃນລາຍວິຊາຮຽນຫຼັກຈະມີທັງພາກທິດສະດີ ແລະ ພາກປະຕິບັດຕົວຈິງຮ່ວມນຳ, ໂດຍການລົງພື້ນທີ່ແຫຼ່ງທ່ອງທ່ຽວ ແລະ ສະແດງລະຄອນເປັນພະນັກງານນຳທ່ຽວໃນພື້ນທີ່ແຫຼ່ງທ່ອງທ່ຽວຕົວຈິງ, ໂດຍມີຄະນະກຳມະການຕິດຕາມ ໃຫ້ຄະແນນຕາມເກນທີ່ກຳນົດໄວ້. ພາຍຫຼັງທີ່ສຳເລັດການຝຶກອົບຮົມແລ້ວ, ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ຈະໄດ້ສົ່ງລາຍຊື່ຜູ້ທີ່ໄດ້ຮັບການຢັ້ງຢືນການຝຶກອົບຮົມໃຫ້ກັບກົມຄຸ້ມຄອງທຸລະກິດການທ່ອງທ່ຽວ ເພື່ອອອກບັດນຳທ່ຽວໃນຂັ້ນຕໍ່ໄປ.